ປ້າຍວັດ. ນີ້ຄືຫ້ອງການບ້ານ ບ້ານບຸງເນາະທຸກຄົນ. ເຮົາກະຊິເກັບພາບບັນຍາກາດ ຫຼືວ່າຖ່າຍຫ້ອງການບ້ານເພິ່ນ ແຕ່ເພິ່ນປິດເນາະ ເພິ່ນປິດປະຈຳເດືອນ ເພິ່ນປິດໄວ້ ເຮົາກະຊິຖ່າຍໄດ້ຊ່ຳນີ້ເນາະ ເຂດຂອງເພິ່ນ. ໂອເຄ ຈຶບ. ຫ້ອງການໝູ່ບ້ານບຸງຄຳ ເມືອງວິລະບູລີ ແຂວງສະຫວັນນະເຂດ. ມຸມນີ້ກໍຈະເປັນມຸມສູງເນາະ ເຊິ່ງຈະເປັນເສັ້ນທາງລົງສູ່ເຂດໝູ່ບ້ານບຸງຄຳ ເມືອງວິລະບູລີ. ເຮົາກໍຊິຍ່າງລົງໄປຖ່າຍບັນຍາກາດ ທ່ານຜູ້ຊົມໄດ້ຮັບຊົມນຳກັນເດີເນາະ. ຂໍອະນຸຍາດເດີເນາະ ເຈົ້າຂອງບ້ານເພິ່ນເປັນຄົນຢູ່ບໍ່ລະ? ທາງລົງກໍຈະເປັນທາງດັ້ງເດີມແຫຼະທຸກຄົນເອີຍ. ເມື່ອກ່ອນກໍແນວນີ້ແຫຼະ ແຕ່ 10 ກວ່າປີຂຶ້ນຫຼັງທີ່ເຄີຍມາເນາະ ທີ່ເຄີຍ ບ່າວລອນເພິ່ນເຄີຍມາແຕ່ຄາວນັ້ນ ແຕ່ລຸ້ນບຸກເບີກ ແຕ່ລຸ້ນພີ່ຊາຍເພິ່ນມາແຕ່ຄາວນັ້ນ. ບ້ານເຮືອນເຂົາເຈົ້າຊິຊົງນີ້ທຸກຄົນ. ຊົງລາວເດີມ. ເຈົ້າຂອງບ້ານເພິ່ນບໍ່ຢູ່ນີ້ ພໍ່ໃຫຍ່ເພິ່ນຢູ່ນີ້. ງາມເລີຍຊົງນະ. ມີບັນໄດສອງຂ້າງ. ໂອເຄ ພໍ່ໃຫຍ່ລາວຢູ່ໃນ ບໍ່ໄດ້ເຂົ້າໄປຖ່າຍລາວ. ງາມ. ຕ້ອງເຂົ້າທາງພຸ້ນນະ ຈັ່ງຊິເຫັນ.